ໄດ້ຍິນຫຼາຍຄົນວ່າຢູ່ກ້ອງທາງເສັ້ນນີ້ມີທະເລທີ່ສວຍງາມທີ່ສຸດວ່າຊັ້ນ. ຈະເປັນແນວໃດນັ້ນ ໄປເບິ່ງນຳກັນເລີຍບາດນີ້. ອັນນີ້ກໍແມ່ນທາງລົງທະເລ ບ່ອນນີ້ ຫາກໍມາເຫັນເນາະ. ໄປເບິ່ງມັນເປັນແນວໃດ. ອັນນີ້ກໍມີຂັ້ນໄດລົງໄປ ລົງສູ່ທະເລ. ນີ້ ໂອ້ ຄັກ ບ່ອນນີ້ ບ່ອນທ່ອງທ່ຽວ ບ່ອນມາຫຼິ້ນມາທ່ຽວ. ນີ້ ຢູ່ນຳທະເລ. ມະກໍຄືມັນເຈື່ອນແບບນັ້ນ ຄັນມະກໍຕັນເນາະ. ແມ່ນແຫຼະ ມັນເຈື່ອນແລ້ວເຂົາມາເຮັດແນວນີ້ໄວ້ ບ່ອນລົງສູ່ທະເລ. ໂອ້ ຄັກງາມຫຼາຍພີ່ນ້ອງເອີຍ ເຂດນີ້ ຫຼຽວໄປສຸດສາຍຕາ. ມື້ນີ້ກໍລົງມາທ່ຽວທີ່ນີ້. ລົງໄປອີກພຸ້ນ ຄັກຫຼາຍ. ເມືອທາງນັ້ນກໍແມ່ນທາງທິດເໜືອ. ອັນນັ້ນກໍທິດຕາເວັນອອກ. ອັນນັ້ນກໍລົງໄປທາງໃຕ້ເບື້ອງນັ້ນ. ອ້າວ ມື້ນີ້ກໍພາທ່ານຜູ້ຊົມມາເບິ່ງທະເລຍາຈາງ. ອັນນີ້ຢູ່ທາງເໜືອໜ້ອຍໜຶ່ງເນາະ. ອັນນີ້ຖືວ່າເດີນທາງຈາກບ່ອນພັກເຊົາມາກໍປະມານ 5-6 ກິໂລແມັດ ມາດ້ວຍລົດຈັກ. ນີ້ ບັດນີ້ກໍມາຮອດສະຖານທີ່ທ່ອງທ່ຽວຕົວຈິງ. ອັນນີ້ກໍເປັນນ້ຳທະເລ ຖືວ່າກວ້າງສຸດສາຍຕາ. ນີ້ ຖືວ່າມີວິວສວຍງາມ ແລ້ວກໍອ້ອມຮອບໄປເບື້ອງທາງນີ້ກໍມີແຕ່ພູ ຖືວ່າງາມຫຼາຍພີ່ນ້ອງເອີຍ. ຖ້າວ່າທ່ານໃດມີໂອກາດກໍມາທ່ຽວມາຊົມນຳກັນ. ອັນນີ້ກໍເປັນຄັ້ງແລກແຫ່ງໝານທີ່ໄດ້ມາທ່ຽວ. ນ້ຳນີ້ກໍສະອາດດີ. ທີ່ນີ້ກໍມີແຕ່ມາຊົມວິວຊື່ໆເນາະ. ມັນຈະບໍ່ແມ່ນບ່ອນທີ່ຮອງຮັບນັກທ່ອງທ່ຽວແທ້ຢູ່ທີ່ນີ້. ແຕ່ວ່າກໍມາຫຼິ້ນມາທ່ຽວແບບສ່ວນຕົວໄດ້. ເດີນທາງມາຮອດບ່ອນແລ້ວກໍລົງມາແວ່ຢູ່ກ້ອງທາງ. ອັນນີ້ກໍນ້ຳໃສດີພີ່ນ້ອງເອີຍ ແບບມີຄື້ນມີຟອງແບບນີ້ແຫຼະ ມີຫີນ ຖືວ່າຄັກຫຼາຍ. ຖ້າວ່າທ່ານໃດໄດ້ມາກໍຖືວ່າເປັນບຸນວາດສະໜາຂອງທ່ານນຳ. ແຕ່ວ່າໃນມື້ນີ້ ຂ້າພະເຈົ້າເອງກໍໄດ້ຖ່າຍໃຫ້ທ່ານຜູ້ຊົມຢູ່ທາງບ້ານໄດ້ເບິ່ງໄດ້ຊົມນຳກັນ, ເຖິງບໍ່ໄດ້ມາກໍໃຫ້ເຫັນນຳກັນ. ອັນນີ້ ນີ້ ແຕ່ບ່ອນລົງໄປນີ້ກໍຈະລຳບາກແດ່ ເພາະວ່າເພິ່ນບໍ່ທັນເຮັດຂັ້ນໄດໄປ. ຜ່ານມາເພິ່ນຈະເຮັດແລ້ວ ແຕ່ວ່າມັນເພພັງເສຍຫາຍ. ແຕ່ວ່າກໍຊິລົງໄດ້ຢູ່ດອກ. ລົງຫວາ? ລົງ. ເອົ້າ ບັດນີ້ກໍຊິລົງໄປຫຼິ້ນເນາະ. ມາຕອນນີ້ກໍມີສອງຄົນມາ ສອງຄົນມານຳກັນ. ລົງໄປເບິ່ງ ຖືວ່າຄວາມປອດໄພນີ້ກໍກຸ້ມຕົນເອງ. ກະວ່າຊິລົງໄດ້ກໍຈັ່ງລົງ, ຄາດກະວ່າຊິລົງບໍ່ໄດ້ ເຮົາກໍບໍ່ຕ້ອງລົງມັນ. ເອີຍ ລົງໄປ ມາຫຼິ້ນມາທ່ຽວຢູ່ນີ້ ບໍ່ໄດ້ເສຍເງິນເສຍຄຳຫຍັງດອກ ລົງມາທີ່ນີ້ນະ. ນີ້ ໂອ້ ຄັກໆ ລົງມາເບິ່ງຮອດບ່ອນຮອດທີ່ມັນເປັນແນວໃດ. ນີ້ ນີ້ທ່ານຜູ້ຊົມ ລົງມາຫານ້ຳທະເລ ມັນເປັນແນວໃດ? ນ້ຳໃສໆ ພີ່ນ້ອງເອີຍ ງາມໆ ລົງໄປເບິ່ງນຳກັນເລີຍບາດນີ້ ໄປ. ໄປສຳຜັດຕົວຈິງເບິ່ງ ມີແຕ່ເຫັນຊື່ໆ ຢູ່ໃກ້ເບິ່ງ ເຮົາກໍຕ້ອງໄດ້ມາໃກ້. ເປັນແນວໃດ? ມາຈັກເທື່ອແລ້ວ ມາແຖວນີ້? ມາຄັ້ງແລກ. ຄັ້ງແລກຫວາ? ເອີ ມາເທື່ອດຽວນີ້ແຫຼະ. ໂອ້ ຄັກຢູ່ວ່າ ມີສັດນ້ຳເດ້ຫວາ? ໂອ້ ຈັບຂຶ້ນມາເບິ່ງນະ. ໂອ້ ລະວັງໜີບມືເດີ້ ຄັນແມ່ນປູນະ. ປູນ້ອຍນີ້. ນີ້ແມ່ນນ້ຳທະເລ. ຫອຍຍັງຕິດຢູ່ນີ້ ນີ້ເດີ. ໂອ້ ເອົາໄປ ມັນກໍຊິມີສັດນ້ຳຫຼາຍຊະນິດ ນ້ຳໃສ. ໂອ້ ມີສັດນ້ຳເລີຍເນາະ. ແມ່ນໝົດເລີຍນີ້ ນີ້. ໂອ້ ໃສ່ ຫອຍ. ໂອ້ ຄັກເນາະ ຜ່ານມາເຫັນຂາຍຢູ່ແຕ່ຕະຫຼາດ. ນີ້ ຫອຍ ຫອຍ ຫອຍໝົດແລ້ວນີ້ນະ. ໂອ້ ຮັງມັນນະນີ້. ອັນນີ້ຫວາ? ໂອ້ ຄັກເນາະ ເປັນກິນບໍ່ຫອຍນີ້? ນີ້ຮັງມັນ. ໂອ້ ນີ້ຕົວຫອຍ. ໂອ້ ຄັກເນາະ ນີ້ ຫອຍທະເລ ຫອຍທະເລ. ໃຜບໍ່ເຄີຍເຫັນຈັກເທື່ອລະເບິ່ງເດີ. ນີ້ ນີ້ກະປູ ປູນີ້ ນ້ຳເຄັມ. ໂອ້ ຕົວປູເນາະ ປູທະເລ ຫາກະເຫັນເທື່ອດຽວນີ້. ນີ້ ຟາກນັ້ນພຸ້ນ ໂອ້ຍ ຄັກໆໆ. ບັດນີ້ກໍຊິມາຖ່າຍພາບຖ່າຍຫຍັງຢູ່ນີ້ໄດ້ແຫຼະ ເຖິງບ່ອນເຖິງທີ່ມັນ. ອັນນີ້ນະ ນີ້ ເຮືອຊາວປະມົງພຸ້ນນະ ເດ້ ກຳລັງເດີນມາຫັ້ນ. ເຮືອຊາວປະມົງຫາປາບໍ? ຫາປາ ຫາຫອຍ ຈັ່ງຊີ້ແຫຼະ. ໂອເຄ ເອົາ ລົງມາເບິ່ງລາຍລະອຽດນ້ຳທະເລ ວ່ານ້ຳໃສດີ ມີຄື້ນມີຟອງ ແຕ່ວ່າກໍເຄັມຢູ່ ນ້ຳໃສແຕ່ວ່າເຄັມ. ນີ້ ມີປູແດ່ ມີຫອຍແດ່. ນີ້ ໂອ້ ຖືວ່າຄັກຫຼາຍພີ່ນ້ອງເອີຍ ຢູ່ທີ່ນີ້. ໂອ້ ເອົາ ລົງໄປຖ່າຍຮູບຢູ່ຫັ້ນ. ຄັກ ມີສັດນ້ຳແດ່. ຖ້າວ່າມີໂອກາດມາເກັບເອົາໂຕປູໂຕຫອຍ. ອັນນີ້ມາທ່ອງທ່ຽວ ມາຫຼິ້ນມາທ່ຽວຊື່ໆ. ນີ້ ໂອ້ ປູກໍມີຢູ່ ແລ່ນໄປແລ່ນມາຢູ່ຫີນຫັ້ນ ປູນ້ອຍ. ໄປຫຼິ້ນມາທ່ຽວທະເລ ມາເຖິງສະຖານທີ່ມັນ. ໂອ້ ປູນີ້ກໍໄປໄວ ຢູ່ໄກເຫັນວ່າຊິມາຖ່າຍຮູບ. ເອີ ນີ້ກ່ອນລະ ນີ້ ເອີ ເອົາ ລົງມາເຖິງບ່ອນເຖິງທີ່ມັນ. ອັນນີ້ຈັ່ງແມ່ນເຖິງບ່ອນເຖິງທີ່ ເວລາຄື້ນມາມັນຈະຟົ້ງຂຶ້ນສູງ. ໂອ້ ເຄັມຫຼາຍນ້ຳບ່ອນນີ້. ເອົາມາລ້າງໜ້າ ຮູ້ສຶກວ່າແສບຕາ. ມັນຈະເປັນຄື້ນມາ ເປັນແຕ່ລະໄລຍະ ບາງໄລຍະມັນກໍຄ່ອຍ ບາງໄລຍະມັນກໍແຮງ. ພຸ້ນ ມາແລ້ວ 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 ນັ້ນ. ໂອ້ ເຫັນຟອງຂຶ້ນທັນທີ. ມາແລ້ວ ມາແລ້ວ ມາແລ້ວ. ໂອ້ ຂຶ້ນມາແນ່. ໂອ້ ຄັກ. ມາຫຼິ້ນຢູ່ທີ່ນີ້ ມາຫຼິ້ນຢູ່ທີ່ນີ້ຖືວ່າສະໜຸກຫຼາຍ. ປຶ້ມ ປຶ້ມ. ບາງຍາມມັນກໍຈະຂຶ້ນສູງ ແຕ່ວ່າລະດູນີ້ກໍຄ່ອນຂ້າງຈະແມ່ນລະດູແລ້ງ ມັນກໍບໍ່ຂຶ້ນສູງປານໃດ ກໍສ່ຳນີ້. ເປັນທຳມະຊາດຂອງນ້ຳທະເລ ມັນມີຄື້ນມາ ລົມພັດ. ໂອ້ ຄັກສົມຄວນ. ໄປຊອກເບິ່ງພູ ເດ້ ປູໂຕໜຶ່ງມາເບື້ອງຊ້າຍມື. ໂອ້ຍ ຫຼາຍຊ້ຳ. ໂອ້ ຮູໂດດໄປໄດ້ປູຫັ້ນນະ. ບໍ່ໄດ້ດອກ ຈັບເອົານະ. ຄືປູບ້ານເຮົາເດີ. ສັດນ້ຳ. ມື້ນີ້ກໍເປັນຍາມວ່າງ ວັນພັກວັນຜ່ອນ ວັນອາທິດ. ມີໂອກາດມາຫຼິ້ນມາທ່ຽວ. ອັນນີ້ກໍແມ່ນທາງລົງມາ ເປັນຈັ່ງຊີ້ລະນີ້ ແຕ່ວ່າເພິ່ນກໍບໍ່ໄດ້ເປີດເປັນແຫຼ່ງທ່ອງທ່ຽວແບບນີ້ ແຕ່ວ່າກໍມາຫຼິ້ນມາທ່ຽວໄດ້ ມາແບບສ່ວນຕົວ ຄວາມປອດໄພກໍຮັບປະກັນຕົວເອງເອົາ. ທະເລພີ່ນ້ອງເອີຍ ນະ ຂຶ້ນທະເລເລີຍນີ້ ທ່ຽວທະເລ. ມາກັບໝູ່ສອງຄົນ. ເອົາ ມາເບິ່ງມາຊົມນຳກັນພີ່ນ້ອງເອີຍ. ນ້ຳທະເລ ນ້ຳທີ່ສະອາດທີ່ສຸດຢູ່ທີ່ນີ້ ນ້ຳໃສ ແຕ່ວ່າມີລົດຊາດເຄັມ. ເປັນລົດຊາດຂອງນ້ຳທະເລ ມັນເຄັມໆ. ມາຫຼິ້ນມາທ່ຽວ ມານຳກັນ. ມາເບິ່ງນຳກັນເດີພີ່ນ້ອງເອີຍ ນ້ຳທະເລນີ້ ນີ້. ຊີມເບິ່ງດູ ເຄັມບໍ່? ເອົານ້ຳທະເລລ້າງໜ້າ. ເອົາ ຈັດໄປ. ເຄັມບໍ່? ໂອ້ ໂອເຄ ໂອເຄ. ຄື້ນທະເລໄດ໋ຫັ້ນ.